ພານັກຮຽນຈີມຜັກ ເອົາຈີມເບິ່ງ ຊິຜັກປູກໄວ້ຄ່ອຍໆແດ່. ນີ້ ຜັກກໍຊຳຂະໜາດນີ້ ປູກແຕ່ກ່ອນ ເຫັນບໍ່ ມັນຊິເລີ່ມໃຫຍ່ເດ້. ເອົາເຮັດຕິ ເຮັດຕິ ຍັງຊິແນມເບິ່ງຄູຢູ່. ເບິ່ງໃຜຊິຢູ່ຊື່ໆບາດນີ້. ທະຫານກໍສັ່ງຄູນຳພາບາດນີ້ ແລ້ວກໍຜູ້ໃສ່ຝຸ່ນກໍໃສ່ ຈີມແລ້ວຈຶ່ງໃສ່ເດີ. ນີ້ ຈະໃສ່ສະໄບມາເດ້. ໃສ່ສ່ຳໜຶ່ງນີ້ ມັນໃສ່ມັນທົ່ວນີ້. ບໍ່ໃສ່ກົກມັນຫຼາຍກໍໄດ້ ຕາມຫວ່າງມັນໂລດ. ເອົາຕາມຫວ່າງຫັ້ນເດີ. ທຸບອອກຕິ ໃຫ້ມັນໝຸ່ນນີ້ ນີ້ ນີ້ເດ້ ນີ້ ທຸບອອກ ຢຽບເອົາໂລດ ເອົາໄມ້ທຸບ ທຸບ ທຸບ ໝຸ່ນ ເອົາອອກໂລດ ທຸບໃສ່ຖົງຢາງຫັ້ນ ເອົາອອກເບິ່ງ ໃສ່ຖົງຢາງຫັ້ນ. ອັນນີ້ເບິ່ງຫັ້ນ ຈີມແລ້ວ ເບິ່ງຊາວຄູຫັ້ນໄວ້ ໃສ່ຖົງຢາງກໍໄດ້ ເພິ່ນເອົາກະສອບ ກະສອບກໍໄດ້. ນັ້ນ ແຖວຫັ້ນຊິແລ້ວເດ້. ໄປຫາກະສອບເບິ່ງ ຕາອຸ້ງ ມາຢຽບ ຢຽບໃສ່ກະສອບ. ນີ້ເຫັນບໍ່ ເຫັນບໍ່? ນີ້ ແຕ່ວ່າດູມັນ ທາເວຍກັບທາໂອ ຢ່າປູກເລີຍ ຢູ່ຫັ້ນໄດ້ໃຜປູກນະ. ຄ່ອຍໆເດີ ແຕ່ວ່າຖືກຢູ່ຫັ້ນ ຫັ້ນ ບ່ອນມືເຈົ້າຫັ້ນ ຈີມຄ່ອຍໆກໍໄດ້. ນີ້ ແຕ່ວ່າຊ່ອຍກັນ ໃສ່ໂລດ ຍຸບ ຍຸບ ຍຸບ. ເຫັນບໍ່? ຄັນບໍ່ຈີມເດ້ ມັນຊິ ດິນມັນກໍແໜ້ນ ແຕ່ວ່າໃສ່ຝຸ່ນນະ. ນີ້ຜົນງານເຮົາສ່ຳນີ້ນີ້ ຜົນງານໃນເມື່ອກ່ອນເຮົາກໍໄດ້ສ່ຳນີ້. ບໍ່ໝຸ່ນຫຼາຍກໍໄດ້ ເອົາ ພໍໃສ່ໂລດ ຈົກໂລດ ເອົາແຕ່ໂຕໝຸ່ນໆກ່ອນ. ນີ້ ພໍ ພໍ ໃສ່ໂລດ. ຈຸກໃສ່ນີ້ໃຫ້ໝຸ່ນໆ ຄືນາງປາດຸກໃສ່ເດີ. ຢ່າສຸໃສ່ໃສ່ໃບເດີ ໃສ່. ນີ້ ແຕ່ວ່າໄປບອກຊາວຄູຈົດຊື່ບາດນີ້. ເອົາ ໄປບອກຊື່ນີ້ ຄັນບໍ່ວາງລະບຽບນີ້ ມັນກໍຊິບໍ່ມາໄດ້ ຊິບໍ່ໄດ້. ບໍ່ໄດ້ ບໍ່ໄດ້ ຂີ້ງົວ ຄູກໍບໍ່ໃຫ້ຄະແນນບາດນີ້. ຄູກໍຊິກວດເບິ່ງລາຍຊື່ ຈຶ່ງໃຫ້ຄະແນນບາດນີ້ນະ. ຍັງອີກຈຳນວນໜຶ່ງບໍ່ທັນເອົາມາ. ຊ່ອຍກັນ ແຕ່ວ່າຜັກເຮົາໃຫຍ່ເຮົາກໍກິນເອງ. ນີ້ ບໍ່ໃສ່ແບບນີ້ ນີ້ ມັນຖົມນີ້ ນີ້. ເອົາອອກ. ເອົາ ຜູ້ເອົາຂີ້ງົວມາກໍໃຫ້ຊາວຄູຈົດຊື່ນີ້ ມາໂລດ. ໃຜເອົາມາແລ້ວກໍນີ້ ບອກຊາວຄູ. ແລ້ວເອົາມາຊ່ອຍກັນບາດນີ້ ຫາຢຽບໃຫ້ມັນໝຸ່ນ ທຸບໆ ຂີ້ງົວໃຫ້ມັນໝຸ່ນເດີ. ໃສ່ລົງນຳປາດຸກຫັ້ນ ທຸບໆ ເຖົ້າແກ່ທຸບໃຫ້ມັນໝຸ່ນ. ໄປໆ ຊ່ອຍກັນ ຊ່ອຍກັນ. ບໍ່ຢູ່ໃສ່ ຢູ່ໃສ່ຍອດມັນເດີ. ຊ່ອຍກັນໃສ່ໂລດ ຊ່ອຍກັນ ຊ່ອຍກັນ. ແລ້ວກໍຜົນງານຂອງເຮົາຄືເກົ່າ ເຮົາໄດ້ກິນຄືເກົ່າ. ຍັງຂະໜາດໂຕນັ້ນເດີ ແລ້ວໂຕນີ້ແລ້ວໄປຈີມໂຕນັ້ນເດີ ນີ້ຈີມໂຕນັ້ນ. ໄປຊ່ອຍກັນ. ແລ້ວເຮົາຈີມໃສ່ຝຸ່ນຜັກຫົດແລ້ວ ຈະໄປເຕະບານນຳເຂົາພຸ້ນ ຢູ່ພຸ້ນ ຜູ້ເຕະບານ ພວກນັກຮຽນ ມ.1 ເຂົາມາ ເຂົາມາເຕະ. ມ.1 ມ.2 ເຂົາມາຢາມໂຮງຮຽນເຂົາ ໂຮງຮຽນເຈົ້າ. ໃສ່ຊ່ອຍກັນ ທອງຄອນ. ຢ່າສຸໃສ່ໃສ່ຍອດມັນເດີ. ນີ້ຜົນງານນັກຮຽນກໍສ່ຳນີ້. ມື້ນີ້ມັນໃສ່ຝຸ່ນຜັກ ໃຫ້ມັນງາມ. ເອົ້າ ເຮັດຈັ່ງໃດຊ່ອຍກັນ ມື້ນີ້ມັນມື້ອອກແຮງງານກໍໃສ່ເຄື່ອງໃນນີ້ແຫຼະ ຊ່ອຍກັນ. ຍັງຂະໜາດນີ້ບໍ່ທັນແລ້ວ. ອັນນີ້ແຫຼະ ຊົມເຊີຍ ຊົມເຊີຍ ເຮັດຄ່ອຍໆ ຜັກເຂົາມັນຊິໝຸ່ນ. ອ້າວ ຄູກໍເປີດເອີ້ນເອົາກະບອກສຽງໃຫ້ພວກເຈົ້ານຳພາພວກເຈົ້າເຮັດນີ້ ເຫັນບໍ່? ນີ້ ຕະມ່ວນໄດ້ຊ່ອຍກັນນີ້ ເຫັນບໍ່? ນີ້ ເອົາ ຄລິບນີ້ກໍຝາກພີ່ຝາກນ້ອງ ຝາກລູກຝາກຫຼານ ນີ້ ເຫັນບໍ່? ນີ້ ຊ່ອຍກັນມັນຈຶ່ງແລ້ວ. ເອົາ ສ່ຳນີ້ກ່ອນ.